ພີ່ນ້ອງ ມື້ນີ້ກະມາເວົ້າກ່ຽວກັບເລື່ອງຄົວເຮັດກິນຊະພຽວເນາະ ເພາະວ່າມີຄົນເຂົ້າມາເວົ້າ ສົງໄສລາວເຂົ້າມາໃໝ່ລະມັ້ງ ສົງໄສລາວມາຜິດທີ່ເນາະ ມາຜິດທີ່ ມາຜິດໝ່ອງ ຫຼືວ່າມາຄາດຫວັງອີ່ຫຍັງ ຊະພຽວກໍບໍ່ຮູ້. ເພິ່ນວ່າຈັ່ງຊີ້ ກ່ຽວກັບຄົວ ຄົວຊະພຽວ ໜ້າຕາແບບນີ້ ໄມ່ຄວນທຳກັບຂ້າວທີ່ຄົວສົກກະປົກແບບນີ້ ລາວວ່າຈັ່ງຊີ້ເນາະ. ຫຍັງກໍຕ້ອງໄປທຳຄົວເປັນເຄົາເຕີ ຮູ້ຈັກເຕົາແກັສໄໝ? ໃຊ້ເຕົາແກັສເປັນໄໝ? ຕ້ອງເປັນຄົວເຄົາເຕີໃຫ້ມັນສະອາດໆກວ່ານີ້. ຖ້າວ່າທຳເປັນຄົວເຄົາເຕີສະອາດ ຖ້າທຳຄລິບອອກມາມັນຈະດູດີກວ່ານີ້. ນີ້ແຫຼະ ສິ່ງທີ່ວ່າ ສິ່ງທີ່ເຈົ້າຄິດ ສິ່ງທີ່ເຈົ້າຄາດຫວັງ ມັນອາດຈະບໍ່ເປັນຄືທີ່ເຈົ້າຄິດເນາະ. ຄົວຂອງຂ້ອຍນີ້ ເຖິງວ່າມັນຊິເປັນຄົວແບບນີ້ ແລະ ໃນສາຍຕາເຈົ້າເບິ່ງວ່າມັນອາດຈະສົກກະປົກ ຖ້າວ່າສົກກະປົກ ຫຼືວ່າບໍ່ສົກກະປົກ ມັນຂຶ້ນຢູ່ກັບຄົນເຮັດເດ້ແນວກິນນະ. ຖ້າວ່າຄົນເຮັດແນວກິນສົກກະປົກ ເຈົ້າໄປເຮັດຢູ່ຄົວຝຣັ່ງ ຄົວດີໆ ເຄົາເຕີດີໆ ມັນກະສົກກະປົກຄືເກົ່າ. ຖ້າເຈົ້າເຮັດສົກກະປົກ ຖ້າເຈົ້າເຮັດສະອາດ ຖ້າເຈົ້າເຮັດຢູ່ຄົວແບບນີ້ ມັນກະສະອາດຄືເກົ່າ. ເພາະວ່າຫຍັງເຈົ້າຄືຄິດວ່າຄົວແບບນີ້ ຄົນເຮັດແນວກິນຢູ່ຄົວແບບນີ້ ມັນຕ້ອງສົກກະປົກ? ເຈົ້າເອົາຄວາມຄິດແບບນີ້ມາແຕ່ໃສ? ຂ້ອຍເຮັດແນວກິນ ຂ້ອຍກະເຮັດດີໆ ລ້າງດີໆ ເຮັດຢູ່ໃນໝໍ້ໃນຫຍັງ ໝໍ້ມັນອາດຈະດຳ ເພາະວ່າຄົວໃຊ້ຟືນ. ໄປເບິ່ງແມ ຄົວທຸກຄົວທີ່ເຂົາໃຊ້ຟືນແບບນີ້ ຢູ່ນຳບ້ານອັນຈາພຽວນີ້ ເຂົາກະໃຊ້ແບບນີ້ ມັນກະຕ້ອງດຳເບິດທຸກຄົນໝໍ້ນະ. ຄົວແບບນີ້ເຈົ້າມາຄາດຫວັງໃຫ້ມັນສະອາດ ໃຫ້ມັນສະອາດຫູສະອາດຕາເຈົ້າ ມັນກະເປັນໄປບໍ່ໄດ້. ຖ້າເຂົ້າມາເບິ່ງຄົວແບບນີ້ ແລ້ວເຈົ້າມາຄາດຫວັງໃຫ້ມັນສະອາດຫູສະອາດຕາເຈົ້າ ຂ້ອຍກໍຄົງເຮັດໃຫ້ບໍ່ໄດ້ເນາະ. ຖາມວ່າຄົວເຄົາເຕີ ຂ້ອຍຮູ້ຈັກບໍ່? ຂ້ອຍຮູ້ຈັກ ແລະ ຂ້ອຍກໍມີຄືກັນຢູ່ເທິງເຮືອນຂ້ອຍນີ້ ຂ້ອຍມີ ແຕ່ວ່າມັນບໍ່ໄດ້ຫຼູຫຼາຄືທີ່ເຈົ້າຄິດດອກ ແຕ່ມັນເປັນເຄົາເຕີ ມີ ຂ້ອຍບໍ່ໃຊ້ ເພາະຂ້ອຍບໍ່ມັກ. ເຕົາແກັສບໍ່? ນີ້ ມີ ເຕົາແກັສກໍມີ. ລາວວ່າເຕົາແກັສໃຊ້ເປັນໄໝ? ເຕົາແກັສກໍໄມ່ໄດ້ແພງນະ. ສາວພຽວຟັງຄຳເວົ້າແບບນີ້ ກໍຄືຄ້າຍໆແບບດູຖູກເຮົາໄປໃນໂຕວ່າເຮົາບ້ານນອກແຮງ ເຮົາບໍ່ຮູ້ຈັກເຕົາແກັສ ເຮົາບໍ່ຮູ້ຈັກຄົວເຄົາເຕີບໍ່? ປະເມີນຂ້ອຍຕ່ຳເກີນໄປ ເຈົ້າກໍໄດ້. ຂ້ອຍກໍບໍ່ແມ່ນຄົນບ້ານປ່າ ຢູ່ປ່າຢູ່ດົງເນາະ ບ້ານຂ້ອຍກໍຈະເລີນຢູ່ ແຕ່ວ່າຂ້ອຍກໍບໍ່ໄດ້ວ່າມີຄັກມີແນ່ ກໍບໍ່ໄດ້ມີ ແຕ່ວ່າຂ້ອຍຮູ້ເບິດສິ່ງທີ່ເຈົ້າເວົ້າມານະ. ຄົວແບບນີ້ສົກກະປົກບໍ່? ສາວພຽວວ່າມັນບໍ່ກ່ຽວກັບຄົວ ມັນຂຶ້ນຢູ່ກັບຄົນເຮັດແນວກິນ. ຖ້າຄົນເຮັດແນວກິນສົກກະປົກ ໄປເຮັດຢູ່ຄົວດີໆ ກໍສົກກະປົກຄືເກົ່າ. ຖ້າເຈົ້າເຮັດສົກກະປົກ ເຈົ້າຄືຄິດວ່າມັນສົກກະປົກ? ຖ້າຂ້ອຍເຮັດແນວກິນແລ້ວຂ້ອຍໄປເກືອກໃສ່ຂີ້ເຖົ້າ ຂ້ອຍໄປເກືອກໃສ່ພື້ນ ກໍຍັງພໍວ່າສົກກະປົກ ແມ່ນບໍ່ພີ່ນ້ອງ? ກັບອີກຢ່າງນະ ອັນສ່ວນຫຼາຍຄົນທີ່ເຫັນຄົວແບບນີ້ ເຂົາເຈົ້າພາບລວມເຂົາກໍວ່າມັນສົກກະປົກ ຈັ່ງຊັ້ນຈັ່ງຊີ້ ກໍບໍ່ເປັນຫຍັງເນາະ. ເພາະວ່າຄົວແບບນີ້ກໍຄືພໍ່ແມ່ພາໃຊ້ມາຕັ້ງແຕ່ໃດ ຕັ້ງແຕ່ນ້ອຍ ສາວພຽວກໍເຄີຍເຮັດແນວຢູ່ແນວກິນ ຫຼືວ່າໄດ້ກິນເຂົ້າທີ່ພໍ່ແມ່ເຮັດຂອງກິນກັບຄົວແບບນີ້ໃຫ້ກິນມາແຕ່ນ້ອຍ. ສາວພຽວຄິດວ່າສຳລັບເຮົາເນາະ ຄົນບ້ານນອກ ຄົວແບບນີ້ ເຮັດແນວຢູ່ແນວກິນ ໜຶ້ງເຂົ້ານີ້ແຊບໆ ເຮັດກ່ຽວກັບຟືນນີ້ນະ. ເຕົາແກັສຂ້ອຍມີ ຂ້ອຍມີຢູ່ແລ້ວ ຂ້ອຍໃຊ້ເປັນເຕົາແກັສນະ ແລ້ວຂ້ອຍກໍໃຊ້ມາແຕ່ໃດ. ໜຶ້ງເຂົ້າຕອນເຊົ້າຂ້ອຍກໍໃຊ້ເຕົາແກັສ ແຕ່ວ່າເຮັດແນວກິນ ຫຼືວ່າອອກຄລິບເນາະ ຂ້ອຍຕ້ອງການຄົວແບບນັ້ນ ຕ້ອງການສະເໜີຄວາມເປັນພື້ນບ້ານ. ຖ້າເຮົາເຮັດອາຫານພື້ນບ້ານ ຖ້າເຮັດກັບຄົວແບບນີ້ ມັນຈະເຂົ້າກັນເປັນເອກະລັກ ມັນຈະເປັນຕາເບິ່ງ. ຖ້າວ່າໄປເຮັດຢູ່ໃນຄົວທີ່ມັນຫຼູຫຼາ ສຳລັບສາວພຽວຮູ້ສຶກວ່າເຮັດແລ້ວມັນຈະບໍ່ຄ່ອຍເຂົ້າກັນນະ ມັນຈະຂັດໆກັນ. ສຳລັບຄວາມຮູ້ສຶກສາວພຽວເນາະ ຊ່ອງທີ່ເພິ່ນເຮັດຄົວຫຼູໆຫຼາໆ ຄົວແບບເຄົາເຕີແບບຝຣັ່ງນະ ມີບໍ່? ກໍມີຫຼາຍເຍອະແຍະເນາະ. ຖ້າເຈົ້າບໍ່ມັກຄົວແບບນີ້ ເຈົ້າກໍສາມາດໄປເບິ່ງຄົວແບບນັ້ນກໍໄດ້. ມັນກໍມີການນຳສະເໜີ ແຕ່ລະຄົນມັນບໍ່ຄືກັນເນາະ. ບາງຄົນເຂົາກໍນຳສະເໜີຄົວແບບຫຼູໆ ແຕ່ວ່າຄົວແບບສາວພຽວເຂົານຳສະເໜີບໍ່? ກໍມີຫຼາຍຄືກັນຄົວແບບນີ້ຫັ້ນ ຂຶ້ນຢູ່ກັບຄວາມມັກຂອງແຕ່ລະຄົນ. ແຕ່ສາວພຽວນະມັກຄົວແບບນີ້ ກັບເຂົ້າສາວພຽວເນາະ ສາວພຽວກໍສ່ວນມາກກໍເຮັດອາຫານພື້ນບ້ານແມ່ນບໍ່? ສາວພຽວກໍເລີຍຕ້ອງການນຳສະເໜີຄົວແບບນີ້ໃຫ້ມັນເປັນພື້ນບ້ານ. ແຕ່ວ່າຄວາມເປັນພື້ນບ້ານເນາະ ບາງຄົນເບິ່ງກໍວ່າມັນບໍ່ສະອາດ ອັນນັ້ນຈັ່ງຊີ້ ອັນນີ້ບໍ່ວ່າກັນ ຂຶ້ນຢູ່ກັບຄວາມຄິດ ແລ້ວແຕ່ບຸກຄົນ. ບາງຄົນກໍມັກ ບາງຄົນກໍບໍ່ມັກ. ແຕ່ວ່າລາວເຂົ້າມາເບິ່ງນີ້ ໜ້າຕາສວຍໆ ຕ້ອງໄປຢູ່ຄົວອັນນັ້ນ. ເປັນຫຍັງຕ້ອງແບ່ງ ຕ້ອງແບ່ງວ່າຄົນໜ້າຕາດີຕ້ອງຢູ່ແບບນີ້ ຄົນໜ້າຕາດີຕ້ອງກິນແບບນີ້. ແຕ່ວ່າສຳລັບສາວພຽວ ສາວພຽວກໍບໍ່ໄດ້ວ່າເຈົ້າຂອງໜ້າຕາດີອີ່ຫຍັງດອກ ແຕ່ວ່າລາວເວົ້າມາແບບນີ້ເນາະ. ອັນ ທີ່ຈິງນະ ຄວາມມັກຂອງຄົນນະ ມັນບໍ່ໄດ້ຂຶ້ນກັບໜ້າຕາເດ້ພີ່ນ້ອງ. ຖ້າເຮົາມັກແບບໃດ ເຖິງວ່າໜ້າຕາເຮົາຊິງາມ ຫຼືວ່າໜ້າຕາເຮົາຊິຂີ້ຮ້າຍ ເຮົາກໍສາມາດເຮັດໄດ້ເບິດ ບໍ່ມີໃຜຫ້າມ ມັນບໍ່ມີຂໍ້ຈຳກັດຫັ້ນນະ ວ່າ ຄົນໜ້າຕາແບບນີ້ຫ້າມເຮັດແບບນີ້ ຄົນໜ້າຕາແບບນີ້ຕ້ອງໄປເຮັດແບບນັ້ນ ມັນບໍ່ມີຂໍ້ຈຳກັດພີ່ນ້ອງ. ເຮົາມັກແບບໃດ ເຮົາຢາກກິນແບບໃດເຮົາກິນເລີຍ ບໍ່ມີໃຜຫ້າມວ່າ ໜ້າຕາແບບນີ້ຫ້າມກິນກົບກິນຂຽດ ໜ້າຕາແບບນີ້ຈັ່ງໄປກິນກົບກິນຂຽດ ມັນບໍ່ແມ່ນ ບໍ່ມີໃຜຫ້າມ ມັນບໍ່ມີຂໍ້ຈຳກັດ. ຢ່າວ່າ ນູ່ນນີ້ນັ້ນ ອັນນີ້ແຄ່ວ່າຢາກອະທິບາຍໃຫ້ຟັງວ່າເຈົ້າເຂົ້າໃຈນ້ອຍເກີນໄປ. ສາວພຽວວ່ານະ ເຈົ້າຕ້ອງມອງໂລກໃຫ້ກວ້າງໆ ແລະ ເຂົ້າໃຈໃນ ຫຍັງເກາະ ເຂົາເອີ້ນນະ ອີ່ຫຍັງ ສາວພຽວຄິດບໍ່ອອກ ໃນອັນຫຍັງເກາະ ຄວາມເປັນພື້ນບ້ານຂອງເຂົາ ຄວາມເປັນວັດທະນະທຳຂອງເຂົາ. ປະເທດລາວ ຫຼື ພາກອີສານ ເຂົາເຈົ້າກໍໃຊ້ຄົວແບບນີ້ ກະສ່ວນຫຼາຍເຂົາຈະໃຊ້ຟືນ ໃຊ້ຖ່ານ ພາກອີສານເດ້. ເອົ້າ ຄົນອີສານມາຄອມເມັນດ່ວນ ເພິ່ນໃຊ້ຟືນໃຊ້ຖ່ານນະ ຫຼາຍແບບນີ້ນະ. ຖ້າໃຊ້ຟືນໃຊ້ຖ່ານ ໝໍ້ມັນຕ້ອງດຳເປັນທຳມະດາ ຖ້າເຮົາໄປຂັດ ມັນກໍມາໃຊ້ກະດຳຄືເກົ່າພີ່ນ້ອງ. ເຮົາຊິມາຄາດຫວັງໃຫ້ມັນຂາວຄືໃຊ້ເຕົາໄຟຟ້ານະ ມັນເປັນໄປບໍ່ໄດ້. ເຮົາບໍ່ໄດ້ຂັດທາງນອກ ແຕ່ທາງໃນເຮົາກໍລ້າງສະອາດ. ສຳລັບຄົນອື່ນເຂົາກໍອາດວ່າສົກກະປົກ ແຕ່ສຳລັບສາວພຽວ ສາວພຽວເຮັດແນວກິນ ສາວພຽວເຮັດສະອາດຢູ່ແລ້ວ ສາວພຽວກໍລ້າງດີໆ. ແຕ່ວ່າອາດຈະເປັນຢູ່ທີ່ຄົວເຮົາ ເຂົາເບິ່ງວ່າມັນບໍ່ສະອາດເນາະ. ອັນນີ້ກໍແລ້ວແຕ່ຄວາມຄິດ ຄວາມມຸມມອງຂອງແຕ່ລະຄົນບໍ່ຄືກັນເນາະ. ແຕ່ສຳລັບສາວພຽວ ສາວພຽວພູມໃຈແຫຼະ ທີ່ໄດ້ເຮັດແນວກິນຄົວແບບນີ້ ທີ່ສາວພຽວໃຫຍ່ມາໄດ້ທຸກມື້ນີ້ກໍຄົວແບບນີ້ແຫຼະ. ພໍ່ແມ່ໜຶ້ງເຂົ້າເຮັດແນວຢູ່ແນວກິນໃຫ້ກິນກໍຄົວແບບນີ້ແຫຼະພີ່ນ້ອງ. ໃຫ້ສາວພຽວເຮັດອັນຄົວເຄົາເຕີ ຄົວຝຣັ່ງໄດ້ບໍ່? ໄດ້. ສາວພຽວກໍເຮັດໄດ້ເບິດຫັ້ນລະ. ບາງທີຄົນເຮົາຢ່າປະເມີນຄົນອື່ນຕ່ຳເກີນໄປເນາະ. ກັບອີກຢ່າງເນາະ ຖ້າວ່າເຮັດຄົວອັນຫຼູໆ ຄືອັນນັ້ນນະ ສຳລັບເປັນຊ່ອງຄົນລາວ ຫຼືວ່າອີ່ຫຍັງເນາະ ຊ່ອງຄົນລາວນີ້ ຄົນເບິ່ງຈະຕິດອັນຕົງທີ່ຄວາມເປັນພື້ນບ້ານ ເຈົ້າຈະໃຊ້ ສ່ວນມາກຈະໃຊ້ຟືນ ຄົວແບບບ້ານໆ ແບບນີ້ແຫຼະ ເຂົາເຈົ້າຈະຕິດຕົງທີ່ນັ້ນ. ຖ້າເຮົາມາຂະຫຍັບຂຶ້ນມາເຮັດຫຼູໆນະ ບໍ່ມີໃຜເບິ່ງໃດ. ລອງໄໝ ສັງເກດໄໝ. ສາວພຽວເປັນຄົນທີ່ເຮັດຊ່ອງມາ ສາວພຽວຈະສັງເກດເບິ່ງວ່າຄົນມັກເບິ່ງແບບໃດ. ຖ້າຊ່ອງຄົນລາວນີ້ ເຈົ້າຢ່າເຮັດຫຼູເກີນໄປ. ຖ້າເຮັດຫຼູຈະບໍ່ມີຄົນເບິ່ງ ຍອດວິວຈະນ້ອຍໂລດ. ເປັນຫຍັງຕິ? ຄົນມັກເບິ່ງອັນໃດທີ່ມັນແບບພື້ນບ້ານ ມັກເບິ່ງອັນໃດທີ່ມັນແບບວ່າລຽບໆງ່າຍໆ ພື້ນບ້ານແບບດັ້ງເດີມຫັ້ນນະ ເຂົ້າໃຈບໍ່? ແລະ ກັບອີກຢ່າງ ເຈົ້າເຄີຍເຮັດອັນຄົວແບບບ້ານໆແບບນີ້ ແລ້ວເຈົ້າຂຶ້ນມາຍົກລະດັບຕົວເອງຂຶ້ນມາຫຼູ ບາດນີ້ຄົນເບິ່ງເຊົາເບິ່ງເຈົ້າເລີຍໃດ໋. ເພາະຫຍັງ? ແຕ່ກ່ອນເຈົ້າເຄີຍເປັນບ້ານໆ ດຽວນີ້ເຈົ້າຂຶ້ນມາຫຼູ ຄືຫຍັງ? ອັນຄົນເບິ່ງ ເຈົ້າເໜືອກວ່າຂ້ອຍແລ້ວ ເຈົ້າມີກວ່າຂ້ອຍແລ້ວ ເວົ້າງ່າຍໆຊະ ເຈົ້າເໜືອກວ່າຂ້ອຍແລ້ວ ຄົນເບິ່ງຈະບໍ່ມີຄວາມສຸກ. ສາວພຽວກໍພໍເດົາໃຈຄົນເບິ່ງໄດ້ຢູ່ ເພາະວ່າເຮົາເຄີຍເປັນແບບນີ້ ເຄີຍແບບນີ້ ແລ້ວເຮົາຂະຫຍັບຍົກລະດັບຕົວເອງຂຶ້ນມານະ ຄົນຈະວ່າ ອ້າວ ເຈົ້າມີເງິນແລ້ວນີ້ ເຈົ້າລວຍແລ້ວນີ້ ເຈົ້າມີເໜືອກວ່າຂ້ອຍແລ້ວນີ້ ຂ້ອຍຈະບໍ່ຢາກເບິ່ງເຈົ້າແລ້ວ ເພາະວ່າເບິ່ງແລ້ວບໍ່ມີຄວາມສຸກ ເພາະເຈົ້າເໜືອກວ່າຂ້ອຍແລ້ວ. ເຂົາມັກເບິ່ງອັນໃດທີ່ມັນເປັນພື້ນບ້ານ ເບິ່ງອັນໃດທີ່ ມັນຈະ ຊິໃຊ້ຄຳໃດດີ ມັນຈັ່ງຊິຖືກ ທີ່ມັນອັນຕ່ຳກວ່າຂະເຈົ້ານະ ຫ້າມເໜືອກວ່າຄົນເບິ່ງ. ຖ້າເບິ່ງ ອັນ ຕ້ອງຄິດໃສ່ໃຈຕົວເອງເນາະ. ອັນ ຄືສາວພຽວນີ້ກໍຄືກັນ ຖ້າວ່າເຫັນຄົນອື່ນທີ່ຂະເຈົ້າມີກວ່າ ມີລົດ ມີບ້ານ ມີເຮືອນ ມີລົດຫຼູຫຼາກວ່າເຮົາ ກິນຫຼູຢູ່ດີກວ່າເຮົາ ເບິ່ງແລ້ວມີຄວາມສຸກບໍ່? ເບິ່ງແລ້ວກໍຮູ້ສຶກອິດສາເພິ່ນ ເບິ່ງແລ້ວບໍ່ຄ່ອຍມີຄວາມສຸກ ເຫັນບໍ່? ມັນຈະເປັນປະມານນີ້ແຫຼະ ເຫັນບໍ່? ເວົ້າງ່າຍໆ ພີ່ນ້ອງສັງເກດຊ່ອງທີ່ເພິ່ນອັນໄປຖ່າຍເນາະ ໄປຖ່າຍອັນຄົນທີ່ຊົນເຜົ່າເນາະ ຄົນທີ່ຢູ່ໝ່ອງກັນດານ ໝ່ອງທີ່ບໍ່ມີໄຟຟ້າໃຊ້ ໝ່ອງທີ່ເຮືອນທີ່ຂາດໆ ເຮືອນຮ້າງໆນະ ເຫັນບໍ່? ຊ່ອງແບບນັ້ນສັງເກດບໍ່? ຄົນຈະເບິ່ງຫຼາຍ ເປັນເພາະຫຍັງລະ? ເປັນເພາະມັນຫາເບິ່ງຍາກ ໜຶ່ງມາຫາເບິ່ງຍາກ ສອງມາມັນເບິ່ງແລ້ວມັນຈະດ້ອຍກວ່າຄົນເບິ່ງ ເບິ່ງແລ້ວມັນຈະ ອັນອີກໜຶ່ງຢ່າງເນາະ ເບິ່ງແລ້ວຈະ ຂະເຈົ້າຈະເປັນພື້ນບ້ານ ເຂົາຈະເປັນທຸກໆຍາກໆ ເບິ່ງແລ້ວມັນຈະ ເວົ້າງ່າຍ ເອີ້ນງ່າຍໆຊະ ມັນດ້ອຍກວ່າເຮົາ ເຂົາເບິ່ງແລ້ວເຂົາຈະມີຄວາມສຸກ. ອັນນີ້ສາວພຽວບໍ່ໄດ້ດູຖູກຄົນເບິ່ງ ແລະ ບໍ່ໄດ້ວ່າໃຫ້ຄົນເບິ່ງໃດ. ສ່ວນຫຼາຍສາວພຽວຈະເຫັນແບບເປັນໄປທາງທິດທາງນັ້ນ. ກັບອີກຢ່າງຄົວແບບບ້ານໆ ຄົນຈະມັກເບິ່ງກວ່າ ສຳລັບຊ່ອງລາວໃດ. ອັນນີ້ສາວພຽວໝາຍເຖິງຊ່ອງຄົນລາວໃດ. ແຕ່ວ່າຄົນໄທສາວພຽວບໍ່ຮູ້ອັນນີ້ນະ. ອັນນີ້ເວົ້າເລື່ອງຊ່ອງຄົນລາວ. ຄືສາວພຽວຄືກັນ ເຄີຍເຮັດຄົວບ້ານໆ ບາດນີ້ລອງສາວພຽວປ່ຽນມາເປັນຄົວຫຼູໆດູ. ຍອດວິວສາວພຽວໄປທັນທີເລີຍ. ຂະໜາດສ່ຳນີ້ຍອດວິວສາວພຽວກໍຍັງບໍ່ຄ່ອຍດີແລ້ວ. ເພາະຫຍັງກໍບໍ່ຮູ້ດອກ ເພາະວ່າຊ່ອງສາວພຽວກໍນ້ອຍພ້ອມ. ກໍບໍ່ຈັກຄືກັນຫັ້ນແຫຼະ. ລາວຈັກລາວຄິດຫຍັງຢູ່ ລາວເຂົ້າມາລາວເວົ້າຕ້ອງການແບບໃຫ້ມັນເປັນຈັ່ງຊັ້ນນະ. ຖ້າວ່າເຈົ້າຢາກເບິ່ງຊ່ອງແບບນັ້ນ ກໍສາມາດເລືອກເບິ່ງໄດ້. ມັນມີຫຼາຍຄົນທີ່ເຂົາເຈົ້ານຳສະເໜີຊ່ອງແບບທີ່ມັນເຮັດອາຫານທີ່ຄົວຫຼູນັ້ນກໍມີຫຼາຍ. ຊ່ອງທີ່ມັນຄົວແບບບ້ານໆຄືຂ້ອຍນີ້ກໍມີຫຼາຍຄືກັນ. ເຮົາສາມາດເລືອກເບິ່ງໄດ້ເນາະ. ອັນບໍ່ແມ່ນມາວ່າຄົວສົກກະປົກອັນນັ້ນຈັ່ງຊີ້ ແຕ່ວ່າສາວພຽວຟັງກໍສົ່ງດູຖູກເຮົາໄປໃນໂຕວ່າອັນນັ້ນຈັ່ງຊີ້. ຖ້າວ່າເຮົາເຮັດອາຫານແລ້ວເຮົາໄປວາງໃສ່ພື້ນ ແບບວາງໃສ່ພື້ນເລີຍນະ ແລ້ວກໍເຮັດອາຫານໄປເກືອກຂີ້ເຖົ້າ ບາງເທື່ອມັນຕົກພື້ນກໍເກັບມາໃສ່ນະ ອັນຫັ້ນຈັ່ງວ່າມັນວ່າມັນສົກກະປົກ. ແຕ່ສາວພຽວເຮັດ ສາວພຽວກໍເຮັດຫຍັງ ສາວພຽວກໍລ້າງດີໆ ຈັດຕຽມໃຫ້ມັນດີໆ ແຕ່ວ່າອາດຈະບໍ່ພໍສຳລັບລາວຫັ້ນແຫຼະ ອາດຈະບໍ່ພຽງພໍ. ສາວພຽວກໍບໍ່ສາມາດເຮັດຫຍັງໄດ້ເນາະ ເພາະເຮົາກໍນຳສະເໜີເປັນແບບນີ້ມາແຕ່ໃດ ແລະ ເປັນເອກະລັກແບບນີ້ມາແຕ່ໃດຫັ້ນເນາະ. ຖ້າເຈົ້າຟັງຢູ່ ເຈົ້າກໍຟັງທີ່ຂ້ອຍອະທິບາຍ ອັນນີ້ຂ້ອຍອະທິບາຍໃຫ້ຟັງ. ແຕ່ວ່າຄົນເຮົາກະເວລາເວົ້າເນາະ ຢ່າປະເມີນຄົນອື່ນຕ່ຳເກີນໄປ. ເຫັນເຂົາເປັນຄົນລາວ ແຕ່ວ່າຄວາມຮູ້ສາວພຽວມັນກໍອາດຈະບໍ່ໄດ້ສູງ ແຕ່ວ່າເລື່ອງພວກນີ້ສາວພຽວກໍພໍຮູ້ຢູ່ຫັ້ນນະ. ເປັນຕາຢາກຫົວ ມັນສະໄໝໃດແລ້ວ ຖາມວ່າຮູ້ຈັກເຕົາແກັສ ໃຊ້ເຕົາແກັສເປັນບໍ່ນະ ມາສະໄໝໃດແລ້ວ. ສາວພຽວມີຫັ້ນລະ ເຕົາແກັສມີ ກະໜຶ້ງເຂົ້າທຸກເຊົ້າຢູ່ເຕົາແກັສກໍໄດ້ຫັ້ນນະ. ຄົວເຄົາເຕີມີບໍ່? ມີ ມີອ່າງລ້າງມື ອ່າງລ້າງຈານຫັ້ນນະ ມີ ຢູ່ເທິງເຮືອນນະມີ ແຕ່ສາວພຽວບໍ່ໃຊ້ ສາວພຽວຕ້ອງການໃຫ້ມັນເປັນເອກະລັກ ມີໂອ່ງ ມີຫຍັງ ເຫັນບໍ່? ຕ້ອງການໃຫ້ມັນເຂົ້າກັບຄົວສາວພຽວຫັ້ນ ສາວພຽວກໍເລີຍບໍ່ໄດ້ໃຊ້ອ່າງລ້າງຈານຫັ້ນ ໃຫ້ມັນ ເຮົາຕ້ອງການນຳສະເໜີຄວາມເປັນພື້ນບ້ານ. ເຈົ້າເຂົ້າໃຈຄວາມເປັນພື້ນບ້ານບໍ່ບັດນີ້ນະ? ເວົ້າໃຫ້ຟັງ ມັກໃຊ້ຟືນ ໃຊ້ຟືນນີ້ສຳລັບຄົນບ້ານນອກເນາະ ເຂົາເຈົ້າຄິດວ່າໃຊ້ຟືນເຮັດໜຶ້ງເຂົ້າ ເຮັດກັບເຂົ້າ ຮູ້ສຶກມັນຈະແຊບ ຄວາມລຶ້ງຫັ້ນແຫຼະ ລຶ້ງເຮົາເນາະ. ເພາະສະນັ້ນເຮົາບໍ່ຕ້ອງມາແບ່ງວ່າ ຄົນໜ້າຕາແບບນີ້ຕ້ອງໄປຢູ່ແບບນີ້ ຄົນໜ້າຕາແບບນີ້ຕ້ອງໄປເຮັດແບບນັ້ນ ບໍ່ຕ້ອງແບ່ງ. ເຮົາຊິມາແບ່ງເຮັດຫຍັງ? ມັນຂຶ້ນຢູ່ກັບຄວາມມັກຂອງແຕ່ລະຄົນ ພີ່ນ້ອງເອີຍ. ເອົາ ເວົ້າສູ່ກັນຟັງເນາະ. ກະຄົນທີ່ເພິ່ນເຂົ້າມາໃໝ່ແລ້ວ ເພິ່ນອາດຈະບໍ່ເຂົ້າໃຈ ເພິ່ນຍັງບໍ່ທັນອັນນັ້ນ. ຖ້າບໍ່ເຂົ້າໃຈ ເຮົາກໍຄວນສຶກສາ ຄວນຈະເປີດໃຈໃຫ້ກວ້າງ ໃຫ້ເຂົ້າໃຈເພິ່ນວ່າວັດທະນະທຳເຂົາແບບນີ້ ທ້ອງຖິ່ນເຂົາ ແຕ່ລະທ້ອງຖິ່ນເຂົາກະບໍ່ຄືກັນ. ແຕ່ສ່ວນຫຼາຍຄົນລາວ ຫຼື ພາກອີສານ ເຂົາຈະໃຊ້ແບບນີ້ແຫຼະ. ແຕ່ສະໄໝນີ້ສະໄໝໃດລະ ເຂົາຮູ້ຈັກຢູ່ແລ້ວລະ ເຕົາແກັສນະ ຮູ້ຢູ່ແລ້ວ ເຕົາແກັສນະ ສະໄໝໃດແລ້ວເນາະ ບໍ່ແມ່ນສະໄໝດຶກດຳບັນ. ເອົາ ພີ່ນ້ອງເອີຍ ມາເວົ້າສູ່ກັນຟັງ ບໍ່ໃຫ້ຊີຣຽສກັນແລ້ວເນາະ. ມາເວົ້າສູ່ກັນຟັງ ອະທິບາຍໃຫ້ສູ່ກັນຟັງວ່າສາວພຽວຕ້ອງການນຳສະເໜີແບບນີ້ຫັ້ນນາ ພີ່ນ້ອງ. ສຳລັບມື້ນີ້ກໍຂໍຕົວລາໄປກ່ອນພີ່ນ້ອງ ພົບກັນໃໝ່ຄລິບໜ້າເນາະ. ສະບາຍດີ.